ໃນວັນທີ 4 ສິງຫາ 2026 ກະຊວງສາທາລະນະສຸກໄດ້ຈັດພິທີສະເຫຼີມສະຫຼອງວັນໂພຊະນາການແຫ່ງຊາດ ແລະ ອາທິດສາກົນສົ່ງເສີມການລ້ຽງລູກດ້ວຍນ້ຳນົມແມ່ປະຈຳປີ 2026 ພາຍໃຕ້ຄຳຂວັນ ເພື່ອການເລີ່ມຕົ້ນຊີວິດທີ່ດີ ແລະ ຍືນຍົງ, ທຸກພາກສ່ວນສົ່ງເສີມການລ້ຽງລູກດ້ວຍນ້ຳນົມແມ່. ໂດຍການເຂົ້າຮ່ວມຂອງທ່ານນາງ ໃບຄຳ ຂັດທິຍະ ລັດຖະມົນຕີກະຊວງສາທາລະນະສຸກ, ມີທ່ານ ບີລາ ໂອເຮັງ ເຊບດູລານີ ຜູ້ຕາງໜ້າອົງການຢູນິເຊັບປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ທ່ານ ລັດວິສາ ແກ້ວສາລີວົງ ຫົວໜ້າອົງການຈັດຕັ້ງສາກົນບໍ່ຫວັງຜົນກຳໄລປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ທ່ານນາງ ມາລິກາ ກູໂດລຽນ ຮັກສາການຜູ້ຕາງໜ້າອົງການອາຫານໂລກປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ພ້ອມດ້ວຍບັນດາຮອງປະທານຂອງສາມອົງການຈັດຕັ້ງມະຫາຊົນ, ຕາງໜ້າຈາກບັນດາກະຊວງ, ຂະແໜງການທີ່ກ່ຽວຂ້ອງ, ຜູ້ບໍລິຫານ, ພະນັກງານຂອງຂະແໜງສາທາລະນະສຸກທີ່ເຂົ້າຮ່ວມເຊິ່ງໜ້າ ແລະ ອອນລາຍໃນ 18 ແຂວງ ແລະ ຄູ່ຮ່ວມພັດທະນາ, ພ້ອມດ້ວຍອົງການຈັດຕັ້ງທາງສັງຄົມເຂົ້າຮ່ວມ. ໃນໂອກາດນີ້, ທ່ານນາງ ໃບຄຳ ຂັດທິຍະ ໄດ້ຕາງໜ້າຄະນະກຳມະການໂພຊະນາການແຫ່ງຊາດ, ກໍຄືການນຳກະຊວງສາທາລະນະສຸກ ມີຄຳເຫັນ ແລະ ກ່າວເປີດພິທີໃນຄັ້ງນີ້ວ່າ, ຊັບພະຍາກອນມະນຸດເປັນກຳລັງແຮງສຳຄັນໃນການພັດທະນາສ້າງສາປະເທດຊາດ. ລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຖືເປັນວຽກຈຸດສຸມບຸລິມະສິດໃນການພັດທະນາຂົງເຂດການສຶກສາ, ສາທາລະນະສຸກ ແລະ ລະບົບປົກປ້ອງສັງຄົມ, ໂດຍຖືເອົາວຽກງານອະນາໄມ, ກັນພະຍາດ ແລະ ສົ່ງເສີມສຸຂະພາບເປັນຕົ້ນຕໍ, ສະໜອງການບໍລິການປິ່ນປົວຢ່າງທົ່ວເຖິງ, ມີຄຸນນະພາບ, ສະເໝີພາບ ແລະ ຍຸຕິທຳເປັນສຳຄັນ. ສະນັ້ນ, ໃນແຜນການອະນາໄມ ແລະ ສົ່ງເສີມສຸຂະພາບ ເປັນແຜນງານທີ່ກວມເອົາ 10 ຕົວຊີ້ບອກໃນ 14 ຂອງຂະແໜງສາທາລະນະສຸກ, ເຊິ່ງໃນນັ້ນ ສ່ວນໃຫຍ່ແມ່ນບັນຫາທີ່ພົວພັນເຖິງແມ່ ແລະ ເດັກ, ບັນຫາໂພຊະນາການທີ່ຄົບຖ້ວນຕາມຫຼັກໂພຊະນາການ ເພື່ອກ້າວໄປສູ່ການບັນລຸເປົ້າໝາຍ ແລະ ການຫຼຸດພົ້ນອອກຈາກສະຖານະພາບດ້ອຍພັດທະນາຢ່າງໂລງລຽນ ແລະ ຍືນຍົງ. ສະນັ້ນ, ບັນຫາໂພຊະນາການ ແລະ ນ້ຳນົມແມ່ ລ້ວນແລ້ວແຕ່ເປັນບັນຫາທີ່ບໍ່ສາມາດຕັດແຍກອອກຈາກກັນໄດ້. ແມ່ຢາກມີນ້ຳນົມທີ່ດີ, ມີຄຸນນະພາບ, ຕ້ອງໄດ້ຮັບສານອາຫານທີ່ພຽງພໍ, ດີ, ປອດໄພ ແລະ ມີຄຸນນະພາບ ເພື່ອສະໜອງໃຫ້ແກ່ການຈະເລີນເຕີບໂຕທາງດ້ານຮ່າງກາຍ, ມັນສະໝອງ, ສະຕິປັນຍາ ແລະ ສ້າງພູມຄຸ້ມກັນທີ່ດີ ແລະ ຍືນຍົງໃຫ້ແກ່ເດັກນ້ອຍ. ລູກແລກເກີດທີ່ໄດ້ຮັບນ້ຳນົມແມ່ ເໝືອນໄດ້ຮັບວັກຊີນ ແລະ ສານອາຫານທີ່ສົມບູນແບບຈາກທຳມະຊາດ, ເຮັດໃຫ້ເດັກມີພູມຄຸ້ມກັນ ແລະ ກາຍເປັນຜູ້ໃຫຍ່ທີ່ມີສຸຂະພາບດີໃນອະນາຄົດ. ແມ່ກໍຈະໄດ້ຮັບການຟື້ນຕົວຢ່າງມີຄວາມສົມດຸນ ແລະ ໄວຫຼັງເກີດລູກ, ທັງເປັນການສ້າງຄວາມຜູກພັນແມ່ ແລະ ລູກ, ເປັນຜົນດີຕໍ່ເສດຖະກິດ, ສິ່ງແວດລ້ອມ, ຄອບຄົວ, ຊຸມຊົນ ແລະ ສັງຄົມ. ສະນັ້ນ, ຈຶ່ງຮຽກຮ້ອງໃຫ້ທຸກພາກສ່ວນມີສ່ວນຮ່ວມຢ່າງຈິງຈັງ ເພື່ອຮັບປະກັນຄວາມຍືນຍົງໃນການສະໜອງດ້ານໂພຊະນາການ ແລະ ການລ້ຽງລູກດ້ວຍນ້ຳນົມແມ່, ນັບຕັ້ງແຕ່ມີການໂຄສະນາປະຊາສຳພັນ, ສ້າງຄວາມຮັບຮູ້ເຂົ້າໃຈ, ມີຄວາມຕື່ນຕົວສະໝັກໃຈເປັນເຈົ້າການປະຕິບັດ, ໂດຍເລີ່ມຈາກຄອບຄົວ, ຊຸມຊົນ ແລະ ສັງຄົມ. ທຸກອົງການຈັດຕັ້ງ, ທັງພາກລັດ, ພາກທຸລະກິດ ຕ້ອງໄດ້ເປັນເຈົ້າການກຳນົດນິຕິກຳສົ່ງເສີມການລ້ຽງລູກດ້ວຍນ້ຳນົມແມ່, ສ້າງສະພາບແວດລ້ອມທີ່ເອື້ອອຳນວຍໃຫ້ແມ່ ເພື່ອໃຫ້ນົມລູກໃນຮູບແບບຕ່າງໆ ດ້ວຍຄວາມສະດວກ ແລະ ປົກກະຕິ.